マゾ。はい。ありがとうございます。 入れました。 はい。 漬物もあるから食べてくださいね。 はい。 ກໍຄືເຮົາໄດ້ອຸດົງມາແລ້ວເນາະ ເປັນອຸດົງຄ້າຍໆຄືເຂົ້າປຽກ ເສັ້ນມັນ ບໍ່ແມ່ນ ບໍ່ຄ້າຍຄືເຂົ້າປຽກ ຄ້າຍໆຄືເຂົ້າປຽກເຮັດ ເຂົ້າປຽກເສັ້ນເຮັດດ້ວຍມືຢູ່ລາວຫັ້ນນະ ທີ່ເປັນເສັ້ນໃຫຍ່ຫັ້ນນະ ທີ່ບໍ່ແມ່ນເສັ້ນໂຮງງານຫັ້ນນະ ມັນຄ້າຍໆຈັ່ງຊັ້ນແຫຼະ ເສັ້ນມັນຫັ້ນນະ. ແລ້ວກະນ້ຳຊຸບອາດຈະຕ່າງ ເພາະວ່າມັນເປັນອຸດົງ ແຕ່ວ່າເວົ້າເລື່ອງເສັ້ນຄ້າຍໆເລີຍ ຄ້າຍໆຄືເສັ້ນເຂົ້າປຽກ ເສັ້ນເຂົ້າປຽກເຮັດເອງຫັ້ນນະ ບໍ່ຮູ້ເອີ້ນນະ ເສັ້ນເຂົ້າປຽກເສັ້ນໃຫຍ່ ທີ່ເຂົາເຈົ້າຂາຍຕອນເຊົ້າຫັ້ນນະ ປະມານນັ້ນ ຄ້າຍໆ. ອັນນີ້ກໍຈະເປັນຊີ້ນງົວເນາະ ຈະເປັນແບບຊີ້ນເປື່ອຍ. ໂອເຄ ເຮົາມາກິນກັນເນາະ ດຽວຊີມເບິ່ງລົດຊາດກ່ອນ ຊີມເບິ່ງລົດຊາດກ່ອນແມ້. ນ້ຳມັນກໍຈະເປັນນ້ຳໃສໆຈັ່ງຊີ້ ປະມານນັ້ນ. ອັນທີ່ຈິງເຂົ້າມານີ້ມັນເປັນຫ້ອງ ຫ້ອງໃຜຫ້ອງມັນ ແບບຄ້າຍໆຄືຢູ່ເຮືອນລາວຊີ້ນະ. ແລະບັດນີ້ບ່ອນຈ່າຍເງິນບ່ອນໃດ ຂ້ອຍຍັງບໍ່ຮູ້ຊ້ຳ ຂ້ອຍຕ້ອງເອີ້ນບໍ? ຂໍຕັ້ງກ້ອງກ່ອນ ຕັ້ງກ້ອງໃຫ້ມັນເຫັນ ປະມານນີ້ເນາະ. ມື້ນີ້ໃສ່ເສື້ອຄິງຄອງມາເວີຍ ມາເຮັດວຽກເດ້ຊະ ບໍ່ໄດ້ມາທ່ຽວ ກໍເລີຍແບບໃສ່ຫຍັງກໍໃສ່ແຫຼະ. ເປັນຜູ້ຊາຍຢູ່ສະບາຍໆຢູ່ແລ້ວ. ໂອເຄ ເຮົາມາລອງກິນເບິ່ງເນາະ. ມຸມນີ້ໂອເຄບໍ່ວະ? ໂອເຄແຫຼະ ບໍ່ຕ້ອງເພີເຟັກໝົດທຸກຢ່າງ. ເປັນໂຕຂອງໂຕເອງ. ຈັ່ງໃດກໍຢູ່ຄົນດຽວຢູ່ແລ້ວແຫຼະ. ບໍ່ມີໃຜມາມັກດອກຊີວິດນີ້ ມີແຕ່ຮຽນໜັງສືກັບຢູ່ຄົນດຽວ ແລ້ວກໍໄປເຮັດວຽກ ແລ້ວກໍຮຽນໜັງສື ເຮັດວຽກບ້ານ ຂຽນຣີພອດ ໂທນຳແມ່ ໂທນຳພໍ່ ໂທນຳອ້າຍ ໝົດສ່ຳນັ້ນຊີວິດ. ແຕ່ວ່າຫຼັງຈາກນີ້ກໍຊິຫາໂອກາດໄປເລາະກິນ ແລ້ວກໍຖ່າຍວິດີໂອມາຫຼາຍໆເນາະ ເພື່ອເປັນເກັບໄວ້. ເຮົາບໍ່ຮູ້ເດ້ວ່າມື້ໃດເຮົາຊິໄດ້ກັບລາວ ຫຼືວ່າມື້ໃດເຮົາຊິບໍ່ມີແຮງ. ບາງທີມື້ໃດມື້ໜຶ່ງເຮົາເກີດຫຍັງຂຶ້ນ ເຮົາກໍບໍ່ມີໂອກາດໄດ້ເຮັດ. ຄັນເຮົາຢາກເຮັດ ເຮົາກໍເຮັດໄປ. ໂອເຄ ເຮົາມາລອງສົດນ້ຳຈັງໆເບິ່ງເນາະ. ແຊບ. ນ້ຳຊຸບອອກຫວານໆ ອອກຫວານໆ ຄືນ້ຳຊຸບງົວ ແລ້ວກະຫວານໆ ໜ້າຈະເປັນຊຸບອັນ ໃສ່ພວກໂຊຍຸອີ່ຫຍັງ ສະອິ້ວດຳ ສະອິ້ວຂາວ ບໍ່ຮູ້ ເຮົາບໍ່ແມ່ນຄົນເຮັດ ເຮົາບໍ່ຮູ້. ແຕ່ວ່າແຊບ ແຕ່ວ່າແຊບ ແຕ່ວ່າຮູ້ສຶກສະບາຍນະ ມັນແບບ ມັນນັ່ງຕັ່ງຕ່ຳແມ່ນບໍ່ ເຮົາກໍນັ່ງບໍ່ມີຕັ່ງຫັ້ນນະ ແຕ່ເຮົານັ່ງພື້ນເລີຍຊີ້ນະ ແລ້ວກໍມີໂຕະທີ່ມັນຕ່ຳໆຈັ່ງຊີ້ ແບບຄ້າຍໆຄືກິນຢູ່ເຮືອນ ແລ້ວກະເສຍແຕ່ວ່າບໍ່ມີຄົນຢູ່ນຳ. ເບິ່ງແມ ອັນແມ່ຕູ້ລາວກໍໜ້າຈະໄປເຮັດໃຫ້ແຂກຄົນອື່ນ ໃຫ້ລູກຄ້າຄົນອື່ນຫັ້ນນະ ຄວາມໝາຍ. ທຳອິດຂ້ອຍນຶກວ່າລາວຈະນັ່ງຢູ່ເຄົາເຕີ ແລ້ວເຮົາກໍນັ່ງກິນເບິ່ງໜ້າລາວຊີ້ນະ ແຕ່ວ່າຊິຊວນລາວລົມນັ້ນລົມນີ້ຫັ້ນນະ ແຕ່ວ່າເອົາໄວ້ໂອກາດໜ້າ. ແຕ່ມື້ກີ້ລາວກໍເວົ້າວ່າ ລາວບໍ່ຮູ້ວ່າຂ້ອຍເປັນຄົນຕ່າງປະເທດແມ່ນບໍ່? ລາວວ່າບໍ່ຕ່າງ ບໍ່ແຕກຕ່າງປານໃດກັບຄົນຍີ່ປຸ່ນຊີ້ນະ. ລາວວ່າເຂົາກຳລັງຫຍັງສັກຢ່າງນັ້ນແຫຼະ ປະມານນັ້ນ. ແຕ່ລາວບໍ່ຮູ້ປະເທດລາວເດ້. ຄົນລາວທັງຫຼາຍ ເຮົາຊິເຮັດແນວໃດໃຫ້ທຸກຄົນຮູ້? ບໍ່ແມ່ນທຸກຄົນດອກ ໃຫ້ບາງຄົນເທົ່າທີ່ເຮົາເຮັດໄດ້ ວ່າໃຫ້ເຂົາເຈົ້າຮູ້ຈັກປະເທດລາວເພີ່ມຂຶ້ນແດ່. ມັນກໍຍ້ອນ ມັນກໍຂຶ້ນກັບພວກເຮົານີ້ແຫຼະທີ່ມາຢູ່ຕ່າງປະເທດເນາະ ທີ່ຈະເຜີຍແຜ່ຄວາມເປັນລາວໄດ້ຫຼາຍສ່ຳໃດ ມັນຂຶ້ນກັບເຮົາ. ສະນັ້ນແລ້ວ ຂໍໃຫ້ທຸກຄົນອອກໄປເປີດປະກາດວ່າເຮົານັ້ນເປັນຄົນລາວຊີ້ນະ ແລ້ວກະມັນກໍຈະດີ. ແຕ່ວ່າດຽວນີ້ກະຄົນກໍຮູ້ຈັກຄົນລາວຫຼາຍລະ ເຫັນບໍ່ ເຫັນຂ່າວຫັ້ນ ຄົນລາວໄປທ່ຽວ ບໍ່ແມ່ນຄົນລາວ ຄົນຍີ່ປຸ່ນ ຄົນຍີ່ປຸ່ນໄປທ່ຽວປະເທດລາວແມ່ນບໍ່ ກໍເພີ່ມຂຶ້ນເທົ່າໃດ 30 ປາຍເປີເຊັນແມ່ນບໍ່ ນັກທ່ອງທ່ຽວຍີ່ປຸ່ນ. ແຕ່ບາງຄົນກໍຍັງບໍ່ຮູ້ດອກ ບາງຄົນກໍອ່ານຂ່າວຢູ່ ແຕ່ວ່າກໍບໍ່ໄດ້ໃສ່ໃຈຊີ້ນະ ມັນກໍເປັນເລື່ອງປົກກະຕິແຫຼະ. ສົມມຸດເຮົາຄົນລາວ ເຮົາອ່ານຂ່າວນັ້ນຂ່າວນີ້ກໍຮັບຮູ້ຢູ່ ແຕ່ວ່າກໍບໍ່ໄດ້ໃສ່ໃຈ ແລ້ວກໍລືມໄປ. ມັນເປັນຊີ້ນເປື່ອຍແບບວ່າ ແບບຕຸນເປື່ອຍໆຊີ້ນະ. ດຽວຂ້ອຍຊິລອງອັນປານີ້ເນາະ ປານີ້ມັນແບບໜ້າຈະເຜັດຢູ່ ປານີ້ມັນແທນອັນ ບໍ່ຮູ້ເດ້ ບໍ່ຮູ້ເອີ້ນນະ ເພາະວ່າຢູ່ລາວເຮົາບໍ່ໄດ້ກິນຈັ່ງຊີ້ ເຮົາກໍມີປາປົ່ນນະ ຫຼືວ່າແຈ່ວປາແມ່ນບໍ່? ແຈ່ວປາກະເຕົາ ແຈ່ວປາ ແຈ່ວຫຍັງເກາະ ແຈ່ວປາປ້ຳ ຊຳເໜືອຫັ້ນນະ ຄ້າຍໆ ຄ້າຍໆ ແມ່ນບໍ່? ຄ້າຍໆ ນີ້ ເຫັນບໍ່? ມັນເປັນແຈ່ວ ເຫັນບໍ່? ອັນນີ້ກໍປາ ເຫັນບໍ່? ມີລົດຊາດທີ່ເຜັດ ແລ້ວກໍເຄັມ ແລ້ວກະເຄັມປາ ເພາະວ່າມັນເປັນປາເຜົາ ປາຍ່າງ ຍ່າງຕາກແດດ. ອັນນີ້ເຮົາມາລອງເສັ້ນທີ່ເຮົາວ່າເປັນໄດກົງຫັ້ນເນາະ ຫົວໄຊເທົ້າອະ ແມ່ນຫົວໄຊເທົ້າ. ອັນນີ້ຈະເປັນໂຊຍຸພວກນັ້ນ ເຮົາຈະບໍ່ໃສ່ເນາະ ເພາະວ່າມັນຫວານຢູ່ແລ້ວ. ເຮົາຈະໃສ່ໝາກເຜັດ ເພາະວ່າມັນຈະໃຫ້ມັນໄປຕັດກັບຄວາມຫວານຂອງນ້ຳຊຸບ. ໂທລະສັບຢູ່ໃສຫວາ? ດຽວຖ່າຍອັນນີ້ລົງສະຕໍຣີ ບໍ່ແມ່ນ ແປັບໜຶ່ງ ລືມ. ດຽວຂໍຕົວໄປກິນກ່ອນເນາະ.